ລັດຖະບານຮັບຮູ້ດີທີ່ສຸດວ່າ ພາຍຫຼັງສົງຄາມສິ້ນສຸດລົງ, ປະເທດໄດ້ຮັບຄວາມເປັນເອກະລາດ, ໄດ້ຮັບການປົດປ່ອຍ. ລັດຖະບານມີຄວາມພະຍາຍາມສູງໃນການຈັກສ້າງສາປະເທດຊາດ, ຢາກໃຫ້ປະຊາຊົນປອດໄພ, ດຳລົງຊີວິດຢູ່ຢ່າງສັນຕິ, ສາມາດທຳມາຫາກິນດ້ວຍຄວາມປອດໄພ. ແຕ່ຍ້ອນລະເບີດບໍ່ທັນແຕກຍັງຝັງຍັງຢາຍຢູ່ທົ່ວປະເທດນັ້ນ ແລະກະຄວາມປອດໄພຂອງປະຊາຊົນໄດ້ຢືນຢັນວ່າ ລະເບີດບໍ່ທັນແຕກໄດ້ສັງຫານຊີວິດຂອງປະຊາຊົນລາວເຖິງ 50,000 ຄົນມາແລ້ວ. ລັດຖະບານຈຶ່ງເຫັນຄວາມສຳຄັນອັນນີ້ເປັນຢ່າງຍິ່ງ. ພວກເຮົາເວລາທີ່ຢູ່ເຮັດວຽກຮ່ວມກັນກັບເພື່ອນມິດຢູ່ໃນກະຊວງແຮງງານສະຫວັດດີການສັງຄົມ ຈຶ່ງມີຄວາມຕັດສິນໃຈສູງ ສ້າງໂຄງການນີ້ຂຶ້ນ ແລະ ດຳເນີນໂຄງການນີ້ ດຶງດູດເອົາການຮ່ວມມື ການສະໜັບສະໜູນຈາກຕ່າງປະເທດ. ຫຼາຍປະເທດເຂົ້າມາຢາກສະໜັບສະໜູນ ຢາກຊ່ວຍເຫຼືອ ຍ້ອນວ່າເປັນໂຄງການມະນຸດສະທຳ ແກ້ໄຂຄວາມຫຍຸ້ງຍາກໃຫ້ປະຊາຊົນຢ່າງແທ້ຈິງ, ຈຶ່ງເຮັດໃຫ້ພື້ນຖານການຜະລິດຂອງພວກເຮົາດຳເນີນໄປໄດ້ດ້ວຍຄວາມປອດໄພ, ຜູ້ລົງທຶນກໍສາມາດມາລົງທຶນໄດ້. ແຕ່ເຖິງຢ່າງໃດກໍຕາມ, ບັນດາພື້ນຖານທີ່ຈະລົງທຶນນັ້ນ ກ່ອນອື່ນຕ້ອງໄປກວດເບິ່ງວ່າປອດໄພຈາກອັນລະເບີດບໍ່ທັນແຕກນັ້ນເສຍຫຼືບໍ່. ບັນຫານີ້ຈຶ່ງມີຄວາມສຳຄັນຫຼາຍ. ລັດຖະບານໄດ້ວາງນະໂຍບາຍ ແລະ ຕັ້ງອົງການນີ້ຂຶ້ນ ເພື່ອເກັບກູ້ລະເບີດບໍ່ທັນແຕກນີ້ ໃຫ້ມີແຜນເປັນແຕ່ລະໄລຍະໄລຍະໄປ. ສະເພາະໂຄງການນີ້ ໄດ້ມີການວາງແຜນເປັນແຕ່ລະບາດກ້າວ ແລະ ກໍເປັນແຕ່ລະໄລຍະ ເພື່ອເຮັດໃຫ້ຜູ້ສະໜັບສະໜູນໂຄງການນີ້ເຫັນຄວາມຮຽກຮ້ອງຕ້ອງການອັນຈຳເປັນຂອງລັດຖະບານ ກັບຂອງປະຊາຊົນເອງ, ຈຶ່ງເຫັນວ່າຄວາມເອົາໃຈໃສ່ຂອງລັດຖະບານ, ຄວາມເອົາໃຈໃສ່ຂອງພາກສ່ວນທີ່ກ່ຽວຂ້ອງ ໄດ້ມີຄວາມຄືບໜ້າມາເປັນຈຳນວນຫຼວງຫຼາຍ, ເປັນຈຳນວນຫຼວງຫຼາຍ. ທຶນການສະໜັບສະໜູນຂອງຕ່າງປະເທດເຂົ້າມາ ແມ່ນເປັນທຶນທີ່ເຂົາສະໜັບສະໜູນໂດຍກົງຕໍ່ໂຄງການນີ້ກໍເປັນຈຳນວນຫຼາຍ, ຫຼາຍປະເທດຍື່ນມືເຂົ້າມາໃຫ້ການສະໜັບສະໜູນ. ຖືໄດ້ວ່ານະໂຍບາຍຂອງລັດຖະບານສ້າງໂຄງການນີ້ຂຶ້ນມາ ແລະ ກໍດຳເນີນໂຄງການນີ້ ແມ່ນໂຄງການເສັ້ນທາງກ້າວສູ່ຄວາມປອດໄພ. ໄລຍະທີໜຶ່ງ ແມ່ນ 2003 ເຖິງ 2010 ໄດ້ວາງແຜນໄວ້. ໄລຍະທີສອງແມ່ນ 2011 ເຖິງ 2020. ໄລຍະທີສາມແມ່ນຕັ້ງແຕ່ 2020 ມາເຖິງປັດຈຸບັນນີ້ ແມ່ນໄດ້ມີໂຄງການສືບຕໍ່ແຕ່ 2021 ເຖິງ 2030. ທີ່ສຳຄັນແມ່ນລັດຖະບານໄດ້ເຊື່ອມສານວຽກງານແກ້ໄຂບັນຫາລະເບີດບໍ່ທັນແຕກເຂົ້າໃນວາລະແຫ່ງການພັດທະນາສາກົນ ເພື່ອເປົ້າໝາຍພັດທະນາສະຫັດສະວັດ ຄືພວກເຮົາຮູ້ນຳກັນດີວ່າສະຫະປະຊາຊາດຮັບຮອງເອົາ MDG 9 ສະເພາະລາວ ມີແປດ MDG ຂອງໂລກນີ້ນະ, ແຕ່ວ່າລາວຕ້ອງໄດ້ເພີ່ມຕື່ມອີກ. ເປົ້າໝາຍພັດທະນາໄລຍະໃໝ່ ແມ່ນມີ 17 ເປົ້າໝາຍ, ເອີ້ນວ່າເປົ້າໝາຍພັດທະນາແບບຍືນຍົງ. ກ່ອນນີ້ແມ່ນ MDG ແມ່ນເປົ້າໝາຍພັດທະນາ ແມ່ນມີເກົ້າເປົ້າໝາຍ, ທັງໝົດມີແປດເປົ້າໝາຍເນາະ, ແຕ່ວ່າເພີ່ມເປົ້າໝາຍໜຶ່ງໃຫ້ແກ່ລາວ ໂຕໃສ່ MDG ນີ້ພິເສດເດ້. ສະຫະປະຊາຊາດຮັບຮູ້ວ່າເພີ່ມເປົ້າໝາຍໜຶ່ງເຂົ້າເປັນເປົ້າໝາຍແຫ່ງເລື່ອງການແກ້ໄຂບັນຫາລະເບີດບໍ່ທັນແຕກ, ຊື່ວ່າເປົ້າໝາຍພັດທະນາໃຫ້ປາສະຈາກຄວາມສ່ຽງຈາກລະເບີດບໍ່ທັນແຕກຢູ່ລາວ, ຢູ່ສະເພາະໃຫ້ລາວ ກໍໄດ້ດຳເນີນມາ, ພວກເຮົາໄດ້ຮັບຜົນສຳເລັດເປັນຢ່າງດີ. ສ່ວນວ່າເມື່ອມີ SDG ຂຶ້ນມາ ເອີ້ນວ່າເປົ້າໝາຍພັດທະນາແບບຍືນຍົງທີ່ສະຫະປະຊາຊາດຮັບຮອງເອົານັ້ນ ແຕ່ປີ 2016 ຫາ 2030 ແລະ ລາວຍັງສືບຕໍ່ພະຍາຍາມແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງ ໂດຍກຳນົດເປັນເປົ້າໝາຍທີ 18. ໃນໂລກນີ້ເອົາ 17 ເປົ້າໝາຍ, ແຕ່ວ່າເພີ່ມໃຫ້ລາວເປັນເປົ້າໝາຍໜຶ່ງ ຄືເປົ້າໝາຍທີ 18. ສະຫະປະຊາຊາດໃຫ້ຄວາມສຳຄັນສະເພາະໃຫ້ເປັນເປົ້າໝາຍທີ 18. ແລະ ເປົ້າໝາຍນີ້ກໍຍັງເອີ້ນວ່າຊີວິດປອດໄພຈາກລະເບີດບໍ່ທັນແຕກ. ອັນນີ້ແມ່ນສຳຄັນຫຼາຍ. ເປົ້າໝາຍນີ້ໄດ້ຮັບການປະຕິບັດ, ກຳລັງປະຕິບັດ, ຈະປະຕິບັດເຖິງປີ 2030 ເພື່ອເນັ້ນຢ້ຳຄວາມສຳຄັນໃນການແກ້ໄຂບັນຫານີ້ຢູ່ປະເທດລາວຂອງພວກເຮົາໂດຍສະເພາະ. ພາຍຫຼັງ 30 ປີແຫ່ງການສ້າງໂຄງການເກັບກູ້ລະເບີດແຫ່ງຊາດຂຶ້ນ UXO ລາວ ເຫັນວ່າຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ ໄດ້ມີຄວາມພັດທະນາກ້າວໜ້າມາໂດຍຕະຫຼອດຕໍ່ເນື່ອງ. ຂ້າພະເຈົ້າກໍຍັງຈື່ໄດ້ໃນປີ 2008 ປະເທດລະດັບທີສອງ ຮອງຈາກປະເທດນໍເວ ໄດ້ນຳພາສ້າງສົນທິສັນຍາ, ອັນນີ້ເອີ້ນວ່າສົນທິສັນຍາເກືອດຫ້າມລະເບີດລູກຫວ່ານ, ລະເບີດລູກຫວ່ານ cluster munition ນັ້ນແຫຼະ ຫຼືວ່າໃຊ້ຊື່ຫຍໍ້ວ່າ CCM. ກະປະເທດລາວເປັນປະເທດທີສອງລົງນາມ ນອກຈາກນໍເວເປັນເຈົ້າພາບ ໄດ້ລະດົມບັນດາປະເທດຂອງໂລກນີ້ເຂົ້າເປັນສະມາຊິກ. ຂ້າພະເຈົ້າເອງໄດ້ນຳພາຄະນະຜູ້ແທນໄປໂດຍຕົນເອງໃນພິທີລົງນາມນັ້ນ, ຊຶ່ງເວລານັ້ນມີປະມານ 40 ປະເທດລົງນາມຮ່ວມກັນ ປະກາດໂລດວ່າຈະຮັບເປັນເຈົ້າພາບຈັດກອງປະຊຸມລັດພາຄີທຳອິດທີ່ນະຄອນຫຼວງວຽງຈັນໃນປີ 2010. ບັນດາປະເທດທີ່ສະໜັບສະໜູນອົງການສະຫະປະຊາຊາດ ກໍຊົມເຊີຍສະໜັບສະໜູນ ແລະ ມອບໃຫ້ລາວເລີຍໃນເວລານັ້ນ. ແລະ ໃນຮອດປີ 2010 ພວກເຮົາກໍໄດ້ຈັດຕັ້ງກອງປະຊຸມທົ່ວໂລກໃນການແກ້ໄຂບັນຫາລະເບີດລູກຫວ່ານນີ້ຂຶ້ນ ເປັນເວທີສຳຄັນໃນການຂົນຂວາຍເອົາຄວາມເຂົ້າອົກເຂົ້າໃຈ, ການຊ່ວຍເຫຼືອ, ການສະໜັບສະໜູນຈາກສາກົນ. ເວລານັ້ນ ສະມາຊິກຂອງພາຄີນີ້ກໍໄດ້ເພີ່ມຂຶ້ນຈຳນວນຫຼາຍທີ່ສາມາດຈັດກອງປະຊຸມສາກົນໄດ້. ແຕ່ມາຮອດດຽວນີ້ນີ້ ມີສະມາຊິກເພີ່ມຂຶ້ນຮອດ 111 ປະເທດ. ສົນທິສັນຍາໂຕນີ້ຈຶ່ງເຫັນໄດ້ວ່າ ສປປ ລາວ ພວກເຮົາວາງຍຸດທະສາດແຫ່ງຊາດເພື່ອແກ້ໄຂລະເບີດບໍ່ທັນແຕກນີ້ ແມ່ນໄປສູ່ເສັ້ນທາງສູ່ຄວາມປອດໄພຂອງການດຳລົງຊີວິດ ແລະ ການພັດທະນາຂອງປະເທດເຮົາ ແລະ ກະການຈັດຕັ້ງມາເຖິງປັດຈຸບັນນີ້ ແມ່ນພວກເຮົາກຳລັງຈັດຕັ້ງປະຕິບັດໄລຍະທີສາມ ຄື 2021 ເຖິງ 2030. ຄວາມເອົາໃຈໃສ່, ຄວາມໃຫ້ຄວາມສຳຄັນຂອງລັດຖະບານໃນການເກັບກູ້ລະເບີດບໍ່ທັນແຕກນີ້ ແມ່ນຄວາມສຳຄັນທີ່ສູງ, ກໍເປັນບຸລິມະສິດຂອງໜຶ່ງໃນວຽກພັດທະນາຂອງປະເທດເຮົາ, ຕ້ອງເປັນໜຶ່ງໃນບຸລິມະສິດຂອງລັດຖະບານ, ຕ້ອງສຸມໃສ່ສ້າງຍຸດທະສາດ ການລະດົມທຶນ ເພື່ອໃຫ້ຂະແໜງການນີ້ ວຽກອັນນີ້ ໄດ້ມີທຶນຮອນ, ມີເຕັກໂນໂລຊີເຂົ້າມາສະໜັບສະໜູນຊ່ວຍເຫຼືອໃນການເກັບກູ້ລະເບີດບໍ່ທັນແຕກຢູ່ໃນປະເທດເຮົາ. ຫຼາຍຄົນຖາມວ່າປານໃດຊິແລ້ວ, ປານໃດຊິເອົາໝົດ. ຂ້າພະເຈົ້າໄດ້ເວົ້າຕອບຄຳຖາມຂອງຜູ້ຖາມວ່າ 100 ປີກໍບໍ່ທັນໝົດ, ແຕ່ວ່າຈຸດສຸມຂອງພວກເຮົາແມ່ນຈຸດສຸມກອບກູ້ເອົາ ກູ້ລະເບີດອອກມາໃຫ້ຄວາມປອດໄພແກ່ປະຊາຊົນກຳລັງທຳມາຫາກິນຢູ່. ສະຖານທີ່ທີ່ມີການລົງທຶນຂອງພາຍໃນ ແລະ ຕ່າງປະເທດຫຼາຍຂຶ້ນ, ສະຖານທີ່ແຫ່ງການພັດທະນາ ທົ່ງໄຮ່ທົ່ງນາຂອງປະຊາຊົນບໍ່ໃຫ້ມີລະເບີດ, ບ່ອນໃດທີ່ມີການພັດທະນາ ແລະ ມີການລົງທຶນຂອງພາຍໃນ ແລະ ຕ່າງປະເທດ, ພວກເຮົາເອົາອົງການເກັບກູ້ລະເບີດນີ້ໄປດຳເນີນການເກັບກູ້ສາກ່ອນ ໃຫ້ມີຄວາມປອດໄພແລ້ວ ຈັ່ງໃຫ້ມີການດຳເນີນການ ມີການລົງທຶນ. ໂຕນີ້ມັນເພີ່ມມູນຄ່າຂອງການລົງທຶນເຂົ້າ, ແຕ່ວ່າຈຳເປັນກໍຕ້ອງໄດ້ເຮັດ ແລະ ຜູ້ລົງທຶນຂອງຕ່າງປະເທດເຂົ້າມາ ເຂົາກໍເຊື່ອໝັ້ນພວກເຮົາວ່າ ລັດຖະບານເອົາໃຈໃສ່ໃຫ້ຄວາມປອດໄພໃນການລົງທຶນນັ້ນ. ຂ້າພະເຈົ້າຄິດວ່າໂຄງການນີ້ມັນໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາສ້າງສາປະເທດຂອງພວກເຮົາ, ສ້າງຄວາມປອດໄພ ແລະ ກໍການດຳລົງຊີວິດຂອງປະຊາຊົນຢູ່ດ້ວຍຄວາມສັນຕິສຸກ ແລະ ມີຄວາມປອດໄພ, ມີຄວາມຮູ້ສຶກທີ່ມີຄວາມປອດໄພຕໍ່ການດຳລົງຊີວິດ ແລະ ການທຳມາຫາກິນຂອງປະຊາຊົນເຮົາ. ແລະ ກະ ນັບມື້ນັບຫຼຸດຜ່ອນຄວາມຢ້ານກົວຂອງປະຊາຊົນທີ່ມີຕໍ່ລະເບີດບໍ່ທັນແຕກນີ້ຢູ່ແຕ່ລະທ້ອງຖິ່ນ. ແຕ່ວ່າເຂົາເຈົ້າກໍຍັງລະມັດລະວັງຢູ່ ເພາະວ່າທຸກໆປີມີຄົນຕາຍຍ້ອນອັນນີ້. ຄິດວ່າພວກເຮົາຈະ ລັດຖະບານ ກໍຄືອົງການ UXO ລາວນີ້ຈະເຮັດໃຫ້ດີທີ່ສຸດ ເຮົາຈະດີໄດ້. ຫຼາຍປະເທດກໍເຂົ້າມາສະໜັບສະໜູນຊ່ວຍເຫຼືອ. ໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈຕໍ່ຜູ້ເຮັດວຽກອັນນີ້ ດ້ວຍຄວາມເສຍສະຫຼະ ດ້ວຍຄວາມບໍ່ຢ້ານກົວຕໍ່ຄວາມອັນຕະລາຍໃດໆ. ຄວາມຕັດສິນໃຈກໍແມ່ນເພື່ອຊ່ວຍໃຫ້ປະຊາຊົນມີຄວາມປອດໄພໃນການດຳລົງຊີວິດ ແລະ ການພັດທະນາຂອງປະເທດ. ໃນໂອກາດນີ້ກໍຂໍສະແດງຄວາມຂອບອົກຂອບໃຈໄປຍັງອົງການຈັດຕັ້ງສາກົນ, ບັນດາປະເທດເພື່ອນມິດ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອພວກເຮົາໃນຕະຫຼອດໄລຍະທີ່ຜ່ານມາ ແລະ ການຊ່ວຍເຫຼືອ, ການສະໜັບສະໜູນອັນນີ້ ຫວັງວ່າຈະມີຕໍ່ໄປ ຈົນວ່າມື້ໃດທີ່ລະເບີດບໍ່ທັນແຕກຢູ່ໃນປະເທດຂອງພວກເຮົາ ສາມາດແກ້ໄຂໄດ້ສ່ວນໃຫຍ່ ສ່ວນໃຫຍ່. ຖ້າວ່າໝົດກໍຊິແມ່ນ 100 ປີນັ້ນພຸ້ນແຫຼະ ແຕ່ວ່າສ່ວນໃຫຍ່ກໍຕ້ອງໄດ້ຮັບການແກ້ໄຂ ຈຶ່ງສາມາດປະກອບສ່ວນສຳຄັນເຂົ້າໃນການພັດທະນາປະເທດຊາດຂອງພວກເຮົາ, ສ້າງຊີວິດການເປັນຢູ່ຂອງປະຊາຊົນ ໃຫ້ເຂົາເຈົ້າອຸ່ນເອນທຳມາຫາກິນ ໂດຍຄວາມປາສະຈາກຄວາມຢ້ານກົວ ນັບມື້ນັບຫຼຸດ, ຄວາມຢ້ານກົວນີ້ໃຫ້ນັບມື້ນັບຫຼຸດລົງ, ເຂົ້າໄປເຖິງມີຄວາມປອດໄພຢ່າງແທ້ຈິງ. ຂ້າພະເຈົ້າກໍຂໍຝາກໄປເຖິງປະຊາຊົນລາວທົ່ວປະເທດ, ໄປເຖິງທຸກອົງການຈັດຕັ້ງ ຕ້ອງໃຫ້ຄວາມສະໜັບສະໜູນຊ່ວຍເຫຼືອອົງການອັນນີ້ຕໍ່ໄປ, ໃຫ້ການຮ່ວມມື ເພາະວ່າອົງການເກັບກູ້ລະເບີດນີ້ບໍ່ສະເພາະແຕ່ໄປກູ້, ຍັງໄປໃຫ້ຄວາມຮູ້, ໄປສຶກສາໃຫ້ຄົນມີຄວາມລະມັດລະວັງຕໍ່ສິ່ງທີ່ມັນຈະເກີດຂຶ້ນໂດຍບັງເອີນນັ້ນ. ຂໍໃຫ້ທຸກຄົນສະໜັບສະໜູນ ແລະ ກໍເຂົ້າຮ່ວມໃນການກູ້ລະເບີດອັນນີ້, ໃນການຮຽນຮູ້ເຖິງຄວາມປອດໄພຈາກລະເບີດບໍ່ທັນແຕກນີ້.